ວ່າເຊເລັນສກີຈະບໍ່ຍອມຖອຍ ແລະ ໂລກຕາເວັນຕົກຈະບໍ່ປ່ອຍປະໃຫ້ເຊເລັນສກີທີ່ຈະເສຍປຽບໃຫ້ຣັດເຊຍແນ່ນອນ. ບໍ່ຍອມ. ຄົນຢູເຄຣນຕຽມທະຫານໄວ້ 3 ລ້ານຄົນ. ພຽງແຕ່ອາວຸດເທົ່ານັ້ນທີ່ເຂົາຈະໄດ້ ແລະ ເຂົາຈະປ່ຽນຂ້າຍຄຽນ. ຣັດເຊຍນີ້ຕ້ອງແບກພາລະໜັກ, ເກນທະຫານມາ 300,000 ມາທຽບໃສ່ 3 ລ້ານ. ລອງເບິ່ງດູ, ລອງເບິ່ງ. ໃນປັດຈຸບັນນີ້ທະຫານຣັດເຊຍເຕັມອັດຕາເສິກນັ້ນມີປະມານລ້ານຄົນ, ແຕ່ທະຫານຢູເຄຣນມີ 3 ລ້ານຄົນ. ລອງກັນເບິ່ງດູ. ອາວຸດ, ຖ້າໄດ້ອາວຸດທັນສະໄໝມາ ກໍແນ່ນອນແຫຼະ ຢູເຄຣນຕ້ອງຈັດການ. ຫວ່າງອາທິດທີ່ຜ່ານມານີ້ ໄດ້ຂ່າວວ່າ ພວກວັກເນີຍຶດໂຊລີດາໄດ້, ຍຶດບັກມຸດໄດ້, ບ່ອນນັ້ນບ່ອນນີ້, ເອົາບ່ອນເລັກບ່ອນນ້ອຍ. ແຕ່ທີ່ຈິງແລ້ວ ຢູເຄຣນເຂົາຖອຍໃຫ້ເປັນເປົ້າອາວຸດ. ເມື່ອພວກທະຫານຣັດເຊຍ, ເມື່ອພວກທະຫານວັກເນີ, ເມື່ອພວກທະຫານເຊເຊນເຂົ້າມາໃນເຂດນັ້ນ, ປືນໃຫຍ່ເຂົາຖະຫຼົ່ມ, ຈັດການກັບສາງອາວຸດ, ຈັດການກັບລົດຖັງລົດຊາ, ຈັດການກັບລົດເຄື່ອນພົນ ແລະ ຄັງອາຫານ. ທະຫານຣັດເຊຍຕ້ອງດັບເກືອນເປັນຫຼາຍພັນຄົນ ໃນພຽງຕັ້ງແຕ່ໜຶ່ງອາທິດ. ໃນສະໜາມລົບທີ່ຂ້າພະເຈົ້າໄດ້ຂ່າວມານັ້ນເປັນແນວນັ້ນ. ແຕ່ປັດຈຸບັນນີ້ທະຫານຢູເຄຣນຝຶກອອກເດືອນໜຶ່ງປະມານ 40,000, ອັງກິດຝຶກໃຫ້ຢູເຄຣນ 20,000 ຕໍ່ເດືອນ, ນາໂຕຝຶກໃຫ້ຢູເຄຣນ 20,000 ຕໍ່ເດືອນ, ອາເມລິກາຝຶກໃຫ້ຢູເຄຣນ 20,000 ຕໍ່ເດືອນ. ໂປແລນ, ຢູໂຣບ, ປະເທດຕ່າງໆ ຝຶກໃຫ້ທະຫານຢູເຄຣນກັບມາຕຽມພ້ອມເປີດບັ້ນລົບຢ່າງຂະໜາດໃຫຍ່ ໃນບໍ່ພໍເທົ່າໃດອາທິດ ຫຼື ເດືອນຂ້າງໜ້ານີ້. ພີ່ນ້ອງ, ຢູເຄຣນຕ້ອງຕອບໂຕ້ຢ່າງໜັກໜ່ວງຕໍ່ການລຸກລານຂອງຣັດເຊຍ. ຖ້າຜ່ານໂປແລນ, ບໍ່ແມ່ນ, ຖ້າຜ່ານເບລາຣຸສ, ໝາຍຄວາມວ່າເມືອງຫຼວງຂອງເບລາຣຸສ ກໍຈະຕ້ອງຖືກຖະຫຼົ່ມຈາກຈະຫຼວດທີ່ມີຄວາມໄກຍິງໄກໄດ້ 150 ກິໂລແມັດ ເຂົ້າເປົ້າທັນທີ, ຕົກໃສ່ເມືອງຫຼວງເບລາຣຸສ. ກ້າບໍ່ ຈະເຮັດເສິກສົງຄາມຊ່ອຍຣັດເຊຍ? ຂ້າພະເຈົ້າວ່າ ຜູ້ນຳຂອງເບລາຣຸສ ກືນບໍ່ເຂົ້າຄາຍບໍ່ອອກ. ຣັດເຊຍຖ້າລຸກລານເຂົ້າມາໜັກໆ, ຢູເຄຣນກໍສາດໄປໃສ່ເຂົ້າກະໂຕພຸ້ນ, ມອສໂກພຸ້ນ, ຈັກສອງລູກສາມລູກ, ຮັບໄດ້ບໍ່? ໝຸ່ນອຸຍປຸ້ຍພີ່ນ້ອງ, ມັນຈະເກີດແບບນີ້. ກໍແນ່ນອນ ອາມິໂກ, F-16 ນີ້ ຂ້າພະເຈົ້າວ່າໄດ້ແນ່ນອນ, ບໍ່ນານໄດ້ແນ່ນອນ. ແຕ່ສ່ວນ F-35 ບໍ ຍັງບໍ່ຮູ້, ຄືຊິບໍ່ໄດ້. ແຕ່ F-16 ນີ້ບໍ່ດົນດອກໄດ້ ພີ່ນ້ອງ. ການຄືບໜ້າລົດຖັງທີ່ຢູເຄຣນໄປຂໍນັ້ນ ເລບເພີດ, ອາບຣາມ ແລະກະລົດຖັງຂອງຝຣັ່ງເສດ, ລົດຖັງຂອງອັງກິດ ຊາເລັນເຈີ ມັນຈະມາປາກົດຕົວໃນອີກບໍ່ນານ. ເພິ່ນວ່າ ປົດປ່ອຍ 75 ພີ່ນ້ອງລາວນອກໜີອອກຈາກປະເທດ ບໍ່ພໍເທົ່າໃດປີ ລູກຫຼານລາວໃນໜີໄປເປັນແຮງງານຢູ່ໃນປະເທດ ແຮງງານເຮັດຢູ່ໄທ 1980 ປາຍ. ແມ່ນແລ້ວ, ມັນກໍເປັນແບບນັ້ນແທ້ຫັ້ນແຫຼ້ວ. ເປັນຫຍັງຈັ່ງເປັນຈັ່ງຊັ້ນ? ເພາະວ່າພວກມັນຜິດພາດ. ທຳມະດາລາວຫັ້ນນະ ຕ້ອງເປັນປະເທດທີ່ມີບໍລິສັດ, ມີໂຮງງານ, ຄົນຕ່າງຊາດຢາກມາລາວ. ຖ້າວ່າບໍ່ປ່ຽນແປງການປົກຄອງ, ລາວກຳລັງເອົາຄົນຮຽນຈົບຈາກຕ່າງປະເທດກັບຄືນມາໃນປີ 1975, ກັບມາຈາກຝຣັ່ງເສດ, ກັບມາຈາກອາເມລິກາ, ສົ່ງໄປຮຽນຈົບແລ້ວ, ນັກກົດໝາຍ, ນັກປັນຍາຊົນ, ຈົບຢູ່ຕ່າງປະເທດ, ຈົບຢູ່ຝຣັ່ງເສດ. ແຕ່ຄົນພວກນັ້ນເຂົາກັບມາຈຳນວນ 1,000 ຄົນຈາກຝຣັ່ງເສດ, ກັບມາແລ້ວບໍ່ເປັນເລື່ອງ ເຂົາກັບຄືນ ເຂົາໂຕນກັບຄືນ ກັບຄືນໄປເຮັດວຽກຢູ່ຝຣັ່ງເສດຄືເກົ່າ. ຍ້ອນຫຍັງ? ເພາະວ່າມາຢູ່ລາວ ຖືກກົດຂີ່ຂົ່ມເຫງ ຖືກບີບບີ້ຈົນເຂົາຢູ່ບໍ່ໄດ້. ເຖິງແມ່ນເຂົາຈະມັກປະເທດລາວຫຼາຍປານໃດກໍຕາມ ເຂົາກໍຢູ່ບໍ່ໄດ້. ຂ້າພະເຈົ້າກໍເປັນຄົນໜຶ່ງ ບໍ່ຍອມໜີຈາກປະເທດເບື້ອງຕົ້ນ 1975 ຫຼາຍຄົນໂຕນເຫຍື່ອຍາຍ ເຫຍື່ອຍາຍ ຂ້າພະເຈົ້າກໍບໍ່ໂຕນ ເພາະວ່າຄຶດຮອດຄອບ ຄຶດຮອດຄົວ ຄຶດຫ່ວງລູກເມຍ ບໍ່ໄປ ຢູ່ສັງເກດການ ຢູ່ເບິ່ງ ຈົນຮອດປີ 1979 80 ລຸງຈັ່ງໄດ້ໜີໃດ໋ ພີ່ນ້ອງ ບໍ່ແມ່ນລຸງໜີໂລດໃດ໋. ນີ້ແຫຼະ ລຸງຈະມີປະສົບການເຫັນທາດແທ້ຂອງພວກເຂົາ ເຫັນຄວາມຊົ່ວຄວາມເລວຂອງພວກເຂົາ ວ່າເຂົາໂຫດຮ້າຍປ່າເຖື່ອນຂະໜາດໃດ ເຂົາກະທຳຊຳເລົາກັບຊາດກັບບ້ານກັບເມືອງຂະໜາດໃດ. ເຮົາເຫັນເຊັ່ນນີ້ແລ້ວ ຄວາມເສຍດາຍໂອກາດທີ່ຄົນລາວຈະໄດ້ຮັບ ທີ່ປະເທດລາວຈະໄດ້ພັດທະນານັ້ນ ມັນເປັນເສຍໂອກາດໄປຕັ້ງ 100 ປີພຸ້ນ ພີ່ນ້ອງ. ປະເທດໄທກາຍປຶດ ຖະໜົນຫົນທາງຕັ້ງແຕ່ບ້ານນອກຂຶ້ນເຖິງພູເຂົາຈອມດອຍກໍຍັງມີຖະໜົນຫົນທາງ ປູຢາງລາດຢາງໄປທຸກແຫ່ງທຸກຫົນ. ການທ່ອງທ່ຽວ, ການພັດທະນາ, ການຢູ່ການກິນ, ໂຮງຮຽນການສຶກສາ ເພິ່ນພັດທະນາໄກເຮົາເປັນຮ້ອຍເທົ່າ. ປະເທດລາວນີ້ອັນໃດກໍບໍ່ມີ. ທຸກຍາກປາກໝອງ, ຊິເຮັດຫຍັງກໍແລ່ນຂໍທານ, ຍໍຂັນຈະລໍຈະລໍຫາຂໍທານເຂົາ. ເຂົາໃຫ້ມາກໍໄດ້ໃຊ້, ເຂົາບໍ່ໃຫ້ມາກໍບໍ່ໄດ້ໃຊ້. ຊ້ຳບໍ່ໜຳຍັງຕິດໜີ້ຕິດສິນ, ສ້າງໜີ້ສ້າງສິນ, ຍັງຂາຍຊາດຂາຍແຜ່ນດິນ, ເອົາປະເທດໄປຈຳນຳຈຳນອງອີກ. ນີ້ ກໍຈັ່ງຊັ້ນແລ້ວ, ຢູເຄຣນເຂົາເຫັນແລ້ວ, ຄືລາວເຮົາເຫັນນີ້, ເຂົາຍອມບໍ່ໄດ້ດອກ. ເຂົາຕ້ອງສູ້ໃຫ້ເຖິງທີ່ສຸດ ພີ່ນ້ອງ. ແຕ່ວ່າລົມພາຍຸທີ່ພັດປະຊາທິປະໄຕນັ້ນ ມັນມາຢູ່ໃສ? ມັນມາຢູ່ເອເຊຍ, ມັນມາທາງບ້ານເຮົາ. ເຮົາຕ້ອງຕຽມພ້ອມ. ແມ່ນ ກັບໄປແລ້ວບັນຫາເລື່ອງຊິຈັບເຂົາກໍໜີແຫຼະ. ແມ່ນ ອັນນີ້ແມ່ນ ອັນນະ ໃຜກໍຮູ້ ໃຜກໍເຫັນແຫຼະ ອັນນັ້ນນະ ມັນແມ່ນ ມັນຫາເລື່ອງຫາລາຍໃສ່ ວ່າເປັນປະຕິການ ເປັນ CIA ຈັ່ງຊັ້ນຈັ່ງຊີ້ ເຈ້ຍໃບດຽວ ກ້ອງໜ່ວຍດຽວ ວິທະຍຸອັນດຽວ ກໍຫາເລື່ອງວ່າເປັນ CIA. ໂພດກໍໂພດໄດ໋ພີ່ນ້ອງ ມັນຫາເລື່ອງນະ. ລົມກັນຊື່ໆ ມັນກໍຫາເລື່ອງວ່າເປັນ CIA. ມັນເອົາຄົນປ່າຄົນດົງມາເປັນຜູ້ຮັບໃຊ້. ຄົນປ່າຄົນດົງທີ່ບໍ່ໄດ້ຮັບການສຶກສາ ມັນກໍເວົ້າໄປຕາມຄິດມັນແຫຼະ, ມັນຄິດຫຍັງມັນກໍເວົ້າໄປອັນນັ້ນ, ລາຍງານອັນນັ້ນ. ແຕ່ເຈົ້ານາຍມັນກໍເອົາຈິງເອົາຈັງໄດ໋ລະ. ນີ້ແຫຼະພີ່ນ້ອງ, ຂ້າພະເຈົ້າລະງຶດ, ເອົາຄົນບໍ່ມີຄວາມຮູ້ມາຄຸມງານ. ພຸ້ນ ມາຈາກໃສ? ມາຈາກປ່າຈາກດົງພຸ້ນ. ກອກຢາຮາວໂປຣຕີນນີ້ ລາງຄົນສູບຢາເສັ້ນ ປົກໆ ໄດ້ຂັດປືນສັ້ນ ວ່າໂຕຜູ້ໜຶ່ງອີກ ເບັງອຳນາດ. ແລ້ວຄົນຜູ້ເຂົາມີຄວາມຮູ້ຄວາມຫຼັກ ເອົາໄປໄວ້ຢູ່ໃສ? ເອົາໄປກົດຂີ່ຂົ່ມເຫງເຂົາ, ເຂົາກໍໜີແຫຼະ. ບຸກຄະລາກອນເຫຼົ່ານັ້ນໜີຈາກປະເທດ, ຊາດກໍເບິດສິ້ນຄົນດີ. ໄດ້ແຕ່ຄົນຂີ້ໂຫດສາມານ, ໄດ້ແຕ່ພວກທີ່ວ່າອິດສາບັງບຽດໝູ່, ກຽດຊັງໝູ່ເທົ່ານັ້ນ ຢູ່ໃນອຳນາດ. ປະເທດລາວມັນຈຶ່ງກັບກາຍເປັນແບບນີ້ ພີ່ນ້ອງລູກຫຼານຜູ້ຟັງຜູ້ຊົມ. ເຫັນແລ້ວເສົ້າສະຫຼົດໃຈ, ອາຍຊາດບ້ານເມືອງເພິ່ນ. ແລະ ເມື່ອໃດພວກເຂົາຈະປ່ຽນ? ຂ້າພະເຈົ້າຄິດວ່າພວກນີ້ ຖ້າມັນບໍ່ຕາຍ ມັນກໍຈະເປັນແບບນີ້ຕໍ່ໄປ. ເອົາຄອບນີ້ຂຶ້ນມາ, ຄອບຄົວນີ້ຂຶ້ນມາ, ເອົາຄອບຄົວນັ້ນຂຶ້ນມາ, ດຶງເອົາກຸ່ມເອົາກ້ອນຄອບຄົວຂອງເຂົາເອງເທົ່ານັ້ນ. ອຳນາດຂອງສອນໄຊ ມັນກໍເອົາລູກເອົາຫຼານມັນມາ, ອຳນາດຂອງຈູມມາລີ ມັນກໍເອົາລູກເອົາຫຼານມັນມາ. ທຸກຄົນເອົາລູກເອົາຫຼານ ເອົາຄອບຄົວຕົວເອງ, ບໍ່ແມ່ນເອົາຊາດ, ບໍ່ແມ່ນເອົາປະຊາທິປະໄຕ, ບໍ່ແມ່ນເອົາຄວາມຖືກຕ້ອງ ແລະ ເປັນທຳ. ນີ້ແຫຼະພີ່ນ້ອງເນາະ. ຂ້າພະເຈົ້າໝັ້ນໃຈວ່າ ໂລກນີ້ຈະປ່ຽນໄປ, ບໍ່ກັບຄືນມາຄືເກົ່າອີກແລ້ວ. ໃນຢູໂຣບກໍປ່ຽນໄປ, ກັບຄືນມາແບບຜະເດັດການບໍ່ໄດ້ອີກແລ້ວ. ບໍ່ມີທາງຜະເດັດການຈະຊະນະໃນຢູໂຣບ. ຜະເດັດການຣັດເຊຍນັ້ນຕ້ອງຈົບ ພີ່ນ້ອງ, ຈົບແບບໃດແບບໜຶ່ງເທົ່ານັ້ນ. ຢູເຄຣນນີ້ຈະບໍ່ມີທາງກັບຄືນມາເປັນລູກນ້ອງຣັດເຊຍອີກ. ປະເທດແຖບນັ້ນເບື່ອໜ່າຍລັດທິຄອມມິວນິດ, ເບື່ອໜ່າຍຜະເດັດການ, ເບື່ອໜ່າຍໂຊວຽດຣັດເຊຍ. ເຂົາຈຶ່ງດີ້ນລົນພາກັນອອກມາສູ່ໃຕ້ຮົ່ມເງົາຂອງນາໂຕ ແລະ ຢູໂຣບ. ສະພາຢູໂຣບເປັນແບບຢ່າງໃຫ້ປະເທດເຫຼົ່ານັ້ນພັດທະນາປ່ຽນແປງ. ເຈົ້າ ຂອບໃຈລິງນ້ອຍ. ແມ່ນພວກເຮົາຄົນລາວກໍຈະຕ້ອງໄດ້ຮູ້ຄວາມຈິງ, ຮູ້ຄວາມຈິງ, ເຂົ້າໃຈຄວາມຈິງ, ຊ່ອຍກັນແກ້ໄຂບັນຫາຊາດບ້ານເມືອງ, ຊ່ອຍກັນຕໍ່ສູ້, ຊ່ອຍກັນຜັກດັນຕໍ່ວ່າຕໍ່ຂານ. ແມ່ນຄົນລາວທຸກຄົນ ຄົນລະໄມ້ຄົນລະມື, ຜູ້ໜຶ່ງໄດ້ແນວໜຶ່ງ, ຜູ້ໜຶ່ງໄດ້ແນວໜຶ່ງ, ຜູ້ສອງໄດ້ແນວສອງ, ເອົາມາລວມກັນເປັນພະລັງ, ພະລັງຈິດ, ພະລັງໃຈ, ຜັກດັນໄປສູ່ຄວາມປ່ຽນແປງ. ລູກຫຼານຜູ້ຟັງເອີຍ, ຢ່າສູ່ຊ້າ, ຢ່າສູ່ເສີຍ, ຢ່າສູ່ເມີນຕໍ່ຊາດບ້ານເມືອງ. ບໍ່ດັ່ງນັ້ນ ລູກຫຼານຂອງພວກເຮົານີ້ເປັນທາດເຂົາໄປອີກ 100 ປີໃດ໋. ກ່ອນຈະປົດປ່ອຍໄດ້ນີ້ ມັນກິນເວລານານໃດ໋ລູກຫຼານ. 50 ປີຜ່ານມາແລ້ວ, ລຸງຮູ້ສຶກເສຍໃຈເສຍດາຍຕໍ່ອະນາຄົດຂອງຄົນເຫຼົ່ານັ້ນ. ສ່ວນລຸງນັ້ນບໍ່ຕ້ອງຫ່ວງ, ອາຍຸປູນນີ້ແລ້ວ, ລູກຫຼານກໍຫວິດແລ້ວ, ຫວິດທຸກຫວິດຍາກຈາກການກະທຳຂອງພວກມັນແລ້ວ. ລຸງກໍບໍ່ໄດ້ຄິດຫ່ວງຫຍັງ, ຫ່ວງແຕ່ຜູ້ຢູ່ປະເທດ, ລູກຫຼານຜູ້ຢູ່ປະເທດນັ້ນບໍ່ໄດ້ມີໂອກາດ, ບໍ່ໄດ້ອອກຈາກການກົດຂີ່ຂົ່ມເຫງຂອງພວກມັນ, ມັນກໍເສຍດາຍເດ້ພີ່ນ້ອງ. ທຳມາຫາກິນກໍລຳບາກ, ຄອບງຳກັນມາເປັນເວລາ 50 ປີ, ປິດຫູບັງຕາ, ປິດບັງຄວາມຈິງ. ກໍຂໍໃຫ້ລູກຫຼານຈົ່ງຫຼຸດພົ້ນຈາກຄວາມຄອບງຳ, ການຄອບງຳຂອງຜະເດັດການລາວແດງ. ຂໍໃຫ້ມີສິ່ງສັກສິດບັນດົນບັນດານໃຫ້ລູກຫຼານລາວທັງປະເທດຕາສະຫວ່າງ, ໃຫ້ລູກຫຼານທັງປະເທດມອງເຫັນຄວາມຖືກຕ້ອງ, ຄວາມເປັນທຳ. ຢ່າຫຼົງເຊື່ອກັບອຳນາດມືດ, ອຳນາດຜະເດັດການ, ພວກສວຍໂອກາດ, ພວກຂາຍຊາດເຫຼົ່ານີ້ທີ່ຄອງເມືອງມາ 50 ປີ. ມັນພຽງແຕ່ເວົ້າ, ມັນພຽງແຕ່ກ່າວຫາໃສ່ຄົນອື່ນ, ແຕ່ແຜນທ້າຍທີ່ສຸດແມ່ນພວກມັນເປັນເອງ. ທັງຊົ່ວທັງເລວ, ຢາເສບຕິດເກື່ອນປະເທດ, ໂສເພນີເກື່ອນບ້ານ, ການສໍ້ລາດບັງຫຼວງເປັນໄປທຸກຫຍ່ອມຫຍ້າ. ເຫັນບໍ່ພີ່ນ້ອງ? ມັນເປັນໄປທຸກຫຍ່ອມຫຍ້າ. ດັ່ງນັ້ນ ມີແຕ່ລາວເຮົາເທົ່ານັ້ນ ມີແຕ່ລາວເຮົາເທົ່ານັ້ນທີ່ຈະປ່ຽນໄດ້. ແມ່ນ ເຂົ້າໃຈ, ລຸງເຂົ້າໃຈທັງໝົດນັ້ນແຫຼະເນາະ, ເຂົ້າໃຈທັງໝົດ. ແຕ່ວ່າຕ້ອງມີພິກໄຫວ, ມີຄວາມສະຫຼາດ, ມີຄວາມອົດທົນ, ສື່ສານ connection ໃຫ້ມັນຖືກໝ່ອງ ແລະ ເຮົາຈະພາກັນລອດພົ້ນ ແລະ ຜ່ານໄປສູ່ເສລີພາບ ແລະ ປະຊາທິປະໄຕດ້ວຍກັນເນາະ. ລູກຫຼານເບິດທຸກຄົນ, ມື້ນີ້ກໍຂໍອຳລາພາຈາກເທົ່ານີ້, ພົບກັນໃນມື້ອື່ນ. ຂໍລູກຫຼານຈົ່ງໂຊກດີ, ຫຼຸດພົ້ນອອກຈາກລະບອບມືດ, ລະບອບຜະເດັດການ. ການສື່ສານຂອງລຸງນີ້ ຂໍໃຫ້ເກີດມີຜົນສັກສິດ, ມີຜົນປະໂຫຍດ, ສື່ໄປເຖິງລູກເຖິງຫຼານ, ເຖິງຜູ້ທີ່ໃຝ່ຮູ້, ໃຝ່ສຶກສາ, ເຖິງຜູ້ທີ່ຮັກຊາດບ້ານເມືອງ, ເຖິງຜູ້ທີ່ເປັນຫ່ວງເປັນໃຍຕໍ່ຊາດຕໍ່ແຜ່ນດິນ ແລະ ມີສະຕິປັນຍາ ຮ່ວມແຮງຮ່ວມໃຈກັນປ່ຽນແປງປະເທດເນາະ ລູກຫຼານທຸກຄົນ. ລຸງຂໍເພິ່ງພາອາໄສລູກຫຼານທຸກຄົນ ໃຫ້ມີຈິດໃຈຂ່າວໆໄປໃຫ້ມັນເຖິງທຸກຄົນ, ແຊໄປ, ບອກໄປ, ແນະນຳໄປ, ຫາທຸກວິທີທາງ, ເຮັດແນວໃດເຂົາຊິໄດ້ເບິ່ງ, ເຮັດແນວໃດເຂົາຊິໄດ້ຟັງເນາະ, ນຳສະເໜີ. ພຽງແຕ່ເຂົາໄດ້ເຂົ້າມາຟັງແລ້ວ ໃຫ້ອົດທົນຟັງໜ້ອຍໜຶ່ງ ຈຶ່ງຈະຮູ້ຈັກຈຸດໝາຍປາຍທາງອັນຊັດເຈນ ແລະ ແຈ່ມແຈ້ງເນາະ. ຂໍອຳລາພາຈາກເທົ່ານີ້. ບາຍບາຍ, ໂຊກດີ.